ຫຍັງບໍ່ບອດ? ຮະ? ແມ່ນຫຍັງ? ສະບາຍດີ. ໂດຍ ສະບາຍດີຢູ່ພໍ່ຈ້ອຍ. ໂດຍ. ເປັນໃດຄືໄດ້ຂ່າວວ່າມື້ວານນີ້ເມົາບໍ່? ຄືວ່ານ້ອງແຕວ່າໂທດ່າ ຊິບໍ່ເອີ້ນເປັນລູກເປັນຫຍັງອີກຕໍ່ໄປ. ໄດ້ຍິນນ້ອງແຕເລົ່າ ເມົາ. ເມົາບໍ່? ແມ່ນ ໂຫດແທ້. ແມ່ນບໍ່? ວ່າແຕ່ພານໄປທົ່ວບໍ່ດຽວນີ້? ແມ່ນ. ຄືວ່າມື້ນີ້ກໍເມົາອີກແລ້ວບໍ່? ເມົາຫັ້ນແຫຼະ ມາແຕ່ຂາຍຂະໜົມລະຍັງຢາກຢູ່. ຍັງຢາກຫຍັງລະ? ໄປຂາຍຂະໜົມໃນມື້ນີ້ໄດ໋. ຂາຍຂະໜົມແລ້ວເຊົ້ານີ້. ຂາຍຂະໜົມໄດ໋. ມາແຕ່ຂາຍຂະໜົມວ່າຢາກ. ຢາກເຫຼົ້າ ເຈົ້າເອົາເຫຼົ້າໃຫ້ກິນບໍ່? ເຫຼົ້າໃຫ້ກິນ. ເມົາບໍ່ບັດ? ເມົາແລ້ວເບິດ. ມາໄດ້ຍິນກິນເທື່ອລະໜ້ອຍ. ເບິດແກ້ວຮ້ອຍໜຶ່ງ. ແກ້ວ ຢາງຊ່ຳນີ້ແຫຼະ. ແກ້ວປຸ້ງຫັ້ນເດ້ ແກ້ວຍຸກໂປ້ຫັ້ນເດ້ ແກ້ວຕົວເຕ້ຍຫັ້ນເດ້. ກິນເທື່ອລະໜ້ອຍ. ຄັບ ສະບາຍດີ ສະບາຍດີເນາະພີ່ນ້ອງ ທັກທາຍສະບາຍດີເນາະພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ທັງຝັ່ງລາວຝັ່ງໄທເນາະ ກໍຍັງຢູ່ກັບພໍ່ຈ້ອຍຄືເກົ່າພີ່ນ້ອງເນາະ ມາເບິ່ງມາຊົມນຳກັນ FC ທີ່ຮັກແພງທີ່ເຄົາລົບຮັກເນາະພີ່ນ້ອງເນາະ ເບິ່ງຊົມນຳກັນ ໃນເລື່ອງລາວຂອງພໍ່ຈ້ອຍກັບເອື້ອຍມຸດ ວ່າຊິເປັນແນວໃດຕໍ່ FC ຫຼືວ່າແມ່ໆຫຼາຍໆຄົນໃຫ້ກຳລັງໃຈເນາະ ໃຫ້ເຮົາຕິດຕາມເບິ່ງພໍ່ຈ້ອຍເນາະພີ່ນ້ອງ ວ່າລາວຊິເປັນໄປຕໍ່ ຫຼືຊິພໍຊ່ຳນີ້ພີ່ນ້ອງເນາະ ກະຄືການມີການໂຕ້ຖຽງກັນກັບເລື່ອງນ້ອງຕົງນ້ອງແຕນະພີ່ນ້ອງເອີຍເນາະ ເຮົາກໍເລີຍບໍ່ຢາກເວົ້າຫຍັງຫຼາຍພີ່ນ້ອງເນາະ ເພາະວ່າມື້ວານນີ້ເມົາໜັກ ມື້ນີ້ກະເມົາໜັກຄືກັນພີ່ນ້ອງເອີຍເນາະ ຄືເກົ່າພີ່ນ້ອງ ໄປເບິ່ງໄປຊົມກັນເນາະ. ຫຍັງບໍ່ບອດ? ຮະ? ແມ່ນຫຍັງ? ສະບາຍດີ. ໂດຍ ສະບາຍດີຢູ່ພໍ່ຈ້ອຍ. ໂດຍ. ເປັນໃດຄືໄດ້ຂ່າວວ່າມື້ວານນີ້ເມົາບໍ່? ຄືວ່ານ້ອງແຕວ່າໂທດ່າ ຊິບໍ່ເອີ້ນເປັນລູກເປັນຫຍັງອີກຕໍ່ໄປ. ໄດ້ຍິນນ້ອງແຕເລົ່າ. ເມົາ. ເມົາບໍ່? ແມ່ນ. ໂຫດແທ້. ແມ່ນບໍ່? ວ່າແຕ່ພານໄປທົ່ວບໍ່ດຽວນີ້? ແມ່ນ. ຄືວ່າມື້ນີ້ກໍເມົາອີກແລ້ວບໍ່? ເມົາຫັ້ນແຫຼະ ມາແຕ່ຂາຍຂະໜົມລະຍັງຢາກຢູ່. ຍັງຢາກຫຍັງລະ? ໄປຂາຍຂະໜົມໃນມື້ນີ້ໄດ໋. ຂາຍຂະໜົມແລ້ວເຊົ້ານີ້. ຂາຍຂະໜົມໄດ໋. ມາແຕ່ຂາຍຂະໜົມວ່າຢາກ. ຢາກເຫຼົ້າ ເຈົ້າເອົາເຫຼົ້າໃຫ້ກິນບໍ່? ເຫຼົ້າໃຫ້ກິນ. ເມົາບໍ່ບັດ? ເມົາແລ້ວເບິດ. ມາໄດ້ຍິນກິນເທື່ອລະໜ້ອຍ. ເບິດແກ້ວຮ້ອຍໜຶ່ງ. ແກ້ວຢາງຊ່ຳນີ້ແຫຼະ. ແກ້ວປຸ້ງຫັ້ນເດ້ ແກ້ວຍຸກໂປ້ຫັ້ນເດ້ ແກ້ວຕົວເຕ້ຍຫັ້ນເດ້. ກິນເທື່ອລະໜ້ອຍ. ແກ້ວເຫຼົ້າຕົ້ມຫັ້ນເດ້. ນັ່ງແນມເບິ່ງ ກັກໜຶ່ງ. ນັ້ນເບິດຈັກເທື່ອ ມາຍ່າງມາແລ້ວກໍໄຖພາແລ້ວກໍຈັບ ເພິ່ນສອງກັກເພິ່ນບໍ່ຈັກເນາະ. ອ້າຍລູກ ແລ້ວ ແຕ່ຢູ່ໄທກໍເວົ້າວ່າກັກ. ເຈົ້າບໍ່ໄດ້ທຶນນຳບໍ່? ບໍ່ແລ້ວ. ລາວກໍບໍ່ມ່ວນແລ້ວ. ລາວປາກຮ້າຍກິນເຫຼົ້າເຮີມເຕີມ. ແມ່ນຄວາມນ້ອງແຕເລີຍ ແຕ່ເພາະວ່າຂ້ອຍຄຸຍກັບນ້ອງແຕມື້ເຊົ້ານີ້ວ່າ ມື້ນີ້ກໍເມົາອີກແລ້ວໄດ໋ ວ່າບອດ ລາວວ່າ ເຮັດແນວໃດໄປເບິ່ງແດ່ວ່າ ລາວວ່າ ເພິ່ນໄດ້ເຈົ້າມາເບິ່ງແລ້ວແມ່ນອີ່ຫຼີເນາະ. ແລະໃນເມື່ອເປັນແບບນີ້ແລ້ວ ເຈົ້າໃຫ້ໂອກາດເພິ່ນຈັກມື້? ຂຶ້ນມາຫັ້ນພໍແຮງເດ້ ຈຸມເຈົ້າຊິກົບບໍ່ທັນ. ໃຫ້ອາທິດໜຶ່ງ. ຈະປະຄຳເຂົາກັນນະ. ເຈົ້າຊິເປັນຜູ້ໄປບໍ່ບາດນີ້? ອໍ ອັນນີ້ກະຟັງເດີ ຂ້ອຍຊິເວົ້າ ຖືກກະໃຫ້ເອົາ ຜິດກະໃຫ້ຖິ້ມ ອ້າຍຈ້ອຍ. ຄັນເປັນແບບນີ້ກະ ຂ້ອຍຊິເວົ້າໃຫ້ຟັງ FC ນີ້ຊິບໍ່ມີຜູ້ຊ່ອຍເຈົ້າ ຄັນເມຍເຈົ້າບໍ່ປ່ຽນແປງນະ. ອັນນີ້ກໍບໍ່ແມ່ນໄດ້ວ່າເວົ້າຍົວະໃຫ້ເຈົ້າຜິດກັນກັບເມຍນະ ເວົ້າພື້ນ ຖ້າເປັນຄືເທົ່າທີ່ເຫັນດຽວນີ້ນະ ເພາະວ່າ FC ຜູ້ທີ່ຊ່ອຍກໍ ຖ້າອ້າຍຈ້ອຍນີ້ເພິ່ນນັ້ນຕັດສິນໃຈເດັດຂາດ ເພິ່ນວ່າ ເຮົາກໍຢາກຊ່ອຍຢູ່ ເພິ່ນວ່ານະ ເພິ່ນທັກມາແຕ່ອາເມລິກາພຸ້ນລະ ແຕ່ໃນເມື່ອເຫັນເປັນແບບນີ້ແລ້ວ ໂອ້ຍ ເພິ່ນວ່າ ອຸເລີຍບໍ່? ເພິ່ນບໍ່ຊ່ອຍ ເພິ່ນວ່າ. ເປັນແນວໃດ? ມີແຕ່ວ່າເພິ່ນລະຝາກທາງທີມງານເຮົານີ້ໃຫ້ເບິ່ງອັນພໍ່ຈ້ອຍໄປແດ່ເດີ ລາວວ່າ ອີ່ຕົນລາວນະ. ແມ່ນບໍ່ ອ້າຍຈ້ອຍ? ດີໃຈຢູ່ບໍ່ ມີຄົນເປັນຫ່ວງ? ດີໃຈຢູ່. ຖ້າເຈົ້າມັກເມຍເຈົ້າແທ້ລະ ໃຫ້ເຈົ້າອົບຮົມເອົາເມຍໂຕເອງ ລຸງຈ້ອຍ. ໃຫ້ເພິ່ນປ່ຽນເນາະ. ໃຫ້ປ່ຽນແປງ ຄັນເຮັດແບບນີ້ແນວໃດກໍບໍ່ລອດ FC ເພິ່ນກໍບໍ່ພ້ອມວ່າຊິໃຫ້ເຮັດ ແລ້ວກໍບໍ່ມີໃຜຊິໃຫ້ທຶນມາລົງທຶນອີກໃດ໋. ຄັນເຮັດແບບນີ້ໄດ໋. ຫຼາຍຄົນທັກມາ ບໍ່ແລ້ວ ບໍ່ໃຫ້ທຶນແລ້ວ ເພິ່ນວ່າແນວນີ້ ບໍ່ມີໃຜເປັນບ້າໃຫ້ດອກ ເພິ່ນວ່າ. ລາວເມົາຢູ່ຫັ້ນເນາະ. ມານີ້ນະ ໄປຂາຍຂະໜົມນະ ລົງທຶນຈັກແສນລະ? 150,000 ລົງທຶນ 150,000 ແລ້ວໄດ້ກຳໄລມາເທົ່າໃດບາດນະ? 50,000 ໄດ້ກຳໄລມາ 50,000 ຊື້ເບິດເດ້ ກວ່າ 50 ນະ. ຮະ ນີ້ລະມັນກຳໄລລອດພື້ນພີ່ນ້ອງເອີຍ ກຳໄລລອດພື້ນ. ຂ້ອຍລະບໍ່ຈັກແນວເຮັດ ເປັນແບບນີ້. ພາລະ ຂ້ອຍກໍໄດ້ ໃນເມື່ອເປັນແບບນີ້ ລຸງຈ້ອຍ ເຈົ້າມີແຕ່ໃຫ້ໂອກາດ ແລ້ວກໍບອກນຳ ບໍ່ແມ່ນໄດ້ຊິບໍ່ກ້າປາກກ້າເວົ້າ ລາວເຮັດຫຍັງກໍໃຫ້ກ້າປາກກ້າເວົ້າໂລດ ເປັນຫຍັງກໍຢ່າ ເພາະວ່າເຮົາຕັດສິນໃຈເດັດຂາດແລ້ວເດ້. ສົມມຸດມັນຜິດພາດຂຶ້ນມາ ເຮົາຊິບໍ່ເອົາ ເຮົາລອງບອກລອງເວົ້າເບິ່ງກ່ອນ. ໄດ້ ຄຳບໍ່ເວົ້າຫຍັງນີ້ ມັນຊິເປັນການ ເຮົາຊິໜີໂດຍທີ່ບໍ່ໄດ້ຕັກເຕືອນ ບໍ່ໄດ້ກ່າວຫຍັງເດ້. ເຮົາຕ້ອງກ້າເວົ້າ ເວລາເຮັດຫຍັງຜິດໃຈເຮົາ ເຮົາເວົ້າແບບນີ້ນະ ຮ້າຍໃຫ້ຕໍ່ໜ້າເຫັນໂລດ. ແມ່ນແລ້ວ ໜ້ອຍລາວບໍ່ຈັກໄດ້ ຮອດມື້ເຈົ້າໄປເນາະ ສົມມຸດລາວບໍ່ປ່ຽນບໍ່ແປງ ເຈົ້າໄປປຶບໂລດນີ້ ເຈົ້າຊິຄິດບໍ່ສຳບາຍໃຈ ບໍ່ສຳບາຍໃຈເຈົ້າເອງແລ້ວ ເຮົາໄປໂດຍທີ່ບໍ່ໄດ້ຕັກເຕືອນ ບໍ່ໄດ້ກ່າວຫຍັງຫັ້ນນະ. ໄປບໍ່ໄດ້ບອກ. ອັນນີ້ເຮົາໄດ້ຮ້າຍ ໄດ້ເວົ້າ ໄດ້ວ່າແລ້ວ ເຮົາສະບາຍໃຈເຮົາໄດ້ ບາດນີ້ແມ່ນຫຍັງເຮົາຢາກເວົ້າ ເຮົາເວົ້າເບິດແລ້ວເດ້. ອັນນີ້ກໍບໍ່ແມ່ນດອກວ່າສອນຜູ້ໃຫຍ່ກວ່າ ເວົ້າພື້ນຕາມເຫດຕາມຜົນມັນຫັ້ນນະ. ບອກຊື່ໆເນາະ. ແມ່ນ. ເວົ້າຕາມເຫດຕາມຜົນທີ່ເຄີຍເຈີມາຫຼາຍຄູ່. ກໍຢາກໃຫ້ປັບປ່ຽນເນາະ. ແຕ່ໄປຕັດອ້ອຍຕັດຫຍັງ ໄປພາວຢູ່ປ່າຢູ່ດອນ ເພິ່ນກິນບໍ່ເຫຼົ້າ? ມາໃນເມືອງພັດກິນ. ແມ່ນ. ແນ່ ສົງໄສລາວມາພໍ້ໝູ່ເກົ່າລາວບໍ່ ລາວລະກິນນີ້ ເນາະ. ໃຜຊິກິນເຫຼົ້າ ຜູ້ຍິງເນາະ ສູບຢາເບິດມື້ລະຊອງ ກິນເຫຼົ້າເບິດມື້ລະສອງສາມກັກ. ຄັນຂວດໜຶ່ງ ອັນນີ້ເພິ່ນເອີ້ນວ່າກັກໜຶ່ງ ພາສາເຫຼົ້ານະ. ຄັນເປັກໜຶ່ງນີ້ໜ້ອຍບໍ່? ຄັນເປັກໜຶ່ງລະອັນ ເຄິ່ງໜຶ່ງບໍ່? ບໍ່ເຄິ່ງແລ້ວນີ້ ອັນນີ້ນະໄດ້ສາມສີ່ເປັກ. ຄັນເປັກນະ ອັນນີ້ເອີ້ນກັກ ກັກ ເບິດມື້ລະສີ່ຫ້າກັກລະກິນນະ ສີ່ຫ້າກັກ. ປາດໂທ້ ກວ່າຮອດຂ້ອຍ ຂ້ອຍກິນມື້ລະ ມື້ລະສອງກັກຕິ ມື້ລະເຄິ່ງເປັກກໍຍັງເມົາຂ້ອຍນະ. ໂອ້ ຄິດວ່າມື້ປຶກຂອງໃຜມື້ລະສອງກັກ. ໃຜຊິກິນຫຼາຍປານນັ້ນ ບໍ່ເຄີຍກິນຫຼາຍປານນັ້ນ. ເອີ ເນາະ. ສົມມຸດວ່າ ຟັງເດີ ທາງເຮົາຊິຖາມຄືນ ຢູ່ໄປບາດນີ້ເຈົ້າຢູ່ກັບເມຍນີ້ ບໍ່ມີຜູ້ໃຫ້ທຶນເຈົ້າຢູ່ແລ້ວ ໃນເມື່ອອາການເປັນແບບນີ້ ແລ້ວເຈົ້າຄວນຊິເຮັດແນວໃດຕໍ່ນີ້? ຢູ່ຈົນທະເລາະກັນຈັ່ງຊິໜີນະບໍ່? ຄັນຄິດວ່າແນວທາງໃດຊິລອດລະພາກັນເຮັດ. ເງິນທີ່ເສຍຄ່າຫ້ອງໄປແລ້ວນີ້ ສົມມຸດວ່າ ກະພໍຖິ້ມໄດ້ ໄປຫາງານທາງອື່ນກະຖິ້ມໄດ້ ມັນຈຳເປັນເດ້. ຄັນຢາກຢູ່ນຳກັນນະ ຈັກຄັນວ່າຮອດອາທິດໜຶ່ງລະດີກໍໄປ ບໍ່ດີກໍໄປນະ ຈັກແບບນັ້ນ. ຄັນວ່າຍັງຊິຢາກເອົາກັນຮັກແພງກັນຢູ່ລະ ມີແຕ່ວ່າຫາທາງ ທາງເນາະ ທາງເອົາຕົວເອງລອດ. ອັນນີ້ກໍບໍ່ແມ່ນວ່າເວົ້າໃຫ້ຍຸແຍ່ໃຫ້ຜິດກັນໄດ໋ ເຮົາກໍໄດ້ເວົ້າເຮັດໃຫ້ເຂົາເຈົ້າຫັ້ນແຫຼະຖືກກັນ. ມັນບໍ່ເປັນນະ ເມຍເຈົ້າເລີ່ມຄືສາວໃບໄປຄູ່ມື້ແລ້ວເດ້ນີ້. ເຈົ້າເຄີຍຮູ້ຈັກບໍ່ສາວໃບ? ບໍ່ເຄີຍເບິ່ງເລີຍ. ຂ້ອຍວ່າໄປເວົ້າກັບລາວນີ້ບໍ່ແມ່ນດອກວ່າຂ້ອຍຊອບທາງເມຍເຈົ້າກໍໄດ້ ຄັນຊິເວົ້າຂັດໃຈລາວ ລາວພັດຮ້າຍເນາະ ບ່າວຈ້ອຍ. ຄືເຫັນນັ້ນແຫຼະ ເຈົ້າຊິເຮັດຈັ່ງໃດ? ເບິດກ້ຽງບໍ່ ໄປຂາຍຂະໜົມມານີ້? ເປັນຈັ່ງໃດຄືວ່າມື້ວານນີ້ວ່າຊິໄປອັນຢືມໜີ້ນຳເພິ່ນ ແລ້ວເພິ່ນໃຫ້ຢືມບໍ່? ໃຫ້. ໃຫ້ຢືມເທົ່າໃດອັນນັ້ນ? ໃຫ້ 300,000. ໃຫ້ 300,000 ແລ້ວບັດຄືລົງ 150,000 ໜຶ່ງຊັ້ນນະ? ລົງ 150,000 ອັນ ຈົ່ງໄວ້ 150,000 ເຫຼື້ອມແລ້ວປານນີ້ເນາະ ເມຍເຈົ້າ. ດຽວນີ້ນະເປັນໜີ້ແມ່ຄ້ານະ 300,000 ບໍ່? ແມ່ນ. ເອົາແລ້ວບາດນີ້ ບ່າວຈ້ອຍ ເຈົ້າຊິຫາເງິນໃສມາໃຊ້ແທນລຸງຈ້ອຍນີ້? ຈັກແລ້ວ. ຂ້ອຍກໍຍອມຄືກັນແລ້ວ. ເລື່ອງນີ້ກໍໃຫ້ຄຳຕອບບໍ່ໄດ້ຄືກັນ. ໄປຢືມເພິ່ນນັ້ນ 300,000 ລົງທຶນ 150,000 ແຕ່ວ່າໄປລົງທຶນນັ້ນເທົ່າໃດ 150,000 ຈົ່ງໄວ້ 150,000. ຊື້ມາກັກໜຶ່ງບໍ່ ຫຼືບໍ່ໄດ້ຊື້? ອັນນີ້ເພິ່ນຕົ້ມນັ້ນແຖວໃກ້ນີ້ບໍ່? ຊື້ເອົາ ຊື້ ເອົາ ໄປຂາຍ ໄປຂາຍນຳກັນເນາະ ຂະໜົມນະ. ແຕ່ວ່າພໍມາຮອດວ່າຢາກ ວ່າຢາກເອົາ ຊື້ໃໝ່ ມາກິນ ມາກິນເທື່ອລະໜ້ອຍຢູ່ ນານເບິດ. ຄັນບໍ່ຊື້ລາວຮ້າຍບໍ່? ກໍບໍ່ຮ້າຍ. ນີ້ລະສິ່ງທີ່ຂ້ອຍຢາກເວົ້າລຸງຈ້ອຍ ສິ່ງມັນບໍ່ຄວນເຈົ້າກໍຄວນຫ້າມຮ້າຍລອງເບິ່ງ ເຊັ່ນຊື້ເຫຼົ້າມາກິນແບບ ມັນບໍ່ຄວນແລ້ວ ເຮົາເປັນຜູ້ຍ່າວຍິງ ເຮົາຊິສະຫຼອງເພີ້ນເພີນແບບໃດຈັ່ງກິນຮອດເຫຼົ້າ ມີງານເທດສະການອັນໃດ ເຈົ້າຍັງໄປສະໜັບສະໜູນລາວຊ້ຳ ຊື້ມາໃຫ້ກິນຍ້ອນຂໍ້ດຽວ ເຈົ້າໄປຊື້ຍ້ອນຢ້ານລາວຮ້າຍ ຢ້ານລາວໂວຍວາຍຊັ້ນນະ. ເອີ ໄປໂລດ ເຂົ້າໄປໃນພຸ້ນ ມັນເປັນແບບນີ້ລະ ເຈົ້າຕ້ອງແກ້ແຕ່ຕົ້ນເຫດໄດ້ບາດນີ້. ຄັນສົມມຸດລາວຢາກກະເຈົ້າລອງຫ້າມ ບໍ່ໃຫ້ກິນເນາະ ບໍ່ໃຫ້ກິນແລ້ວ. ອັນນີ້ໄປຊື້ມາໃຫ້ຊ້ຳ ມັນເປັນສະໜັບສະໜູນເດ້ອັນນີ້. ໃຫ້ກິນ ເພິ່ນວ່າຂໍກິນມື້ດຽວ ເພິ່ນວ່າ ເພິ່ນເວົ້າຂໍກິນມື້ດຽວ. ແມ່ນ ເອີ ໃຫ້ໂອກາດຊັ້ນນະ. ຄັນວ່າມື້ໜ້າ ມື້ສຸດທ້າຍບໍ່ ມື້ນີ້ ເອີ ຄັນວ່າມື້ໜ້າວ່າຂໍກິນອີກມື້ດຽວນີ້ມັນ ມື້ໜ້າກໍມື້ດຽວອີກ ບໍ່ແມ່ນ ເດ້ ມື້ດຽວອີກແລ້ວ. ດຽວມັນກໍບໍ່ເປັນແລ້ວ. ມີແຕ່ວ່າມື້ດຽວເລື້ອຍໆ. ການແບບນີ້ຜິດ ເຮົາຕ້ອງວ່າໄປຕາມຜິດໄດ໋. ເຖິງຊິຮ້າຍຊິດ່າກັນກໍຢ່າ ເຮົາຕ້ອງຍຶດຫຼັກຂໍ້ທີ່ຖືກຕ້ອງ. ຂໍ້ທີ່ຖືກຕ້ອງເຮັດບໍ່ໄດ້ ຄວນຊິລອດຊິບໍ່ລອດນະ ຊິເອົາໂຕເຮົາເອງລອດເນາະ ໃຫ້ມັນຜ່ານຈຸດໆນີ້ໄປ. ແລ້ວບ່າວຈ້ອຍນີ້ ລາວຂໍໄປຫຼິ້ນຜູ້ສາວມື້ນີ້ມື້ດຽວ ເມຍລາວໃຫ້ໂອກາດ ບ່າວຈ້ອຍສະແນວເຮົານີ້ ມື້ໜ້າຂໍອີກກໍບໍ່ໄດ້ເດ້ເນາະ ບ່າວຈ້ອຍ. ມັນບໍ່ແມ່ນ ຢ່າເວົ້າແບບນັ້ນນະ ບ່າວບອດ ຢອກບ່າວຈ້ອຍເນາະ ເວົ້າແບບນັ້ນໄປເລື້ອຍ ເວົ້າບໍ່ໃຫ້ຄຽດ ເອີ ເວົ້າເພີນ ເວົ້າຫຼິ້ນເວົ້າຫົວຫັ້ນນະ ເວົ້າສົມທຽບກັນ ເວົ້າຢອກກັນ ຂໍ້ທີ່ມັນຜິດຫັ້ນນະ ເຮົາບໍ່ຄວນເຮັດ ຄວນທີ່ບໍ່ໃຫ້ມີເທື່ອໜຶ່ງ ແລ້ວກໍບໍ່ໃຫ້ມີເທື່ອສອງ. ຖ້າເປັນໄປໄດ້ນະ ຖ້າເປັນໄປບໍ່ໄດ້ກໍແມ່ນຄວາມເຈົ້າ ແລ້ວໃຫ້ໂອກາດເພິ່ນ. ເຈົ້ານະກຳນົດໃຫ້ 7 ມື້ເນາະ ແມ່ນ ໜັກແຮງນັ້ນເລີຍ. ເອົ້າ ຄັນຍັງເມົາເຫຼົ້າໂວຍວາຍ ເອົາຄ້ອນຕີລາວອີກຄືເກົ່າເນາະ ລາວໜີ. ເລີ່ມແຕ່ມື້ນີ້ໄປບໍ່? ແມ່ນ ເອີ ລາວສັນຍາກັນແລ້ວ ເລີ່ມແຕ່ມື້ນີ້ໄປ. ການຜົວເມຍນີ້ ເລື່ອງທີ່ຮັກແພງກັນທີ່ສຸດລະແມ່ນໄທເຈົ້າ. ຂ້ອຍນະເປັນຄົນນອກຊື່ໆ ມາຖ່າຍນະ ຂ້ອຍບໍ່ຮູ້ວ່າໄທເຈົ້າຮັກແພງກັນສ່ຳໃດ. ເອີ ເລື່ອງໃຫ້ໂອກາດທິດໜຶ່ງຫຼືບໍ່ ເດືອນຫຼືເປັນປີ ປ່ອຍໃຫ້ເປັນເລື່ອງຂອງໂອກາດ ແຕ່ວ່າຄວາມຮັກແພງກັນນີ້ບໍ່ຕ້ອງມີຈຳກັດວ່າທິດບໍ່ທິດ. ແມ່ນ ເທື່ອເຮົາຢູ່ເຮົາຮັກແພງກັນຕະຫຼອດໄປຕະຫຼອດຊີວິດກໍມີເດ້. ເທື່ອກິນເຫຼົ້າດ້າມເລັກດ້າມໜ້ອຍມາ ເຈົ້າວ່າຕັ້ງໃຫ້ໂອກາດເຂົານະທິດໜຶ່ງ ແຕ່ວ່າເຈົ້າພັດຍັງຮັກແພງເຂົາຢູ່ນີ້ ເຈົ້າຊິເຮັດບໍ່ໄດ້. ເຊື່ອຂ້ອຍໂລດ ເພາະວ່າຫົວໃຈນີ້ມັນສັ່ງບໍ່ໄດ້ດອກເນາະບ່າວຈ້ອຍ ແມ່ນບໍ່ບ່າວຈ້ອຍ? ແມ່ນ ມັນບໍ່ມີເຫດຜົນດອກ ຄັນໄດ້ມັກແທ້ນະ. ແມ່ນບໍ່? ແມ່ນແຫຼະ ເຮົາຕ້ອງແຍກແຍະອອກເດ້ເນາະ ໂຕໃດຄວນບໍ່ຄວນກໍໄດ້. ເຈົ້າເວົ້າໄດ້ ບໍ່ຢາກໃຫ້ເວົ້າດອກວ່າໃຫ້ໂອກາດທິດໜຶ່ງ ບໍ່ໃຫ້ໂອກາດ ຊິຢູ່ຈົນກວ່າເຮົາເບື່ອຊີ້ດອກ. ເຮົາອົດບໍ່ໄດ້ມື້ໃດເຮົາຈັ່ງໄປ ໜ້ອຍມັນຊິບີບບັງຄັບໂຕເອງ ໜ້ອຍໂຕເອງຍັງຮັກແພງຢູ່ ຢ້ານເສຍຄຳເວົ້າ ເຫັນອ້າຍນ້ອງທີມງານຢູທູບມາວ່າ ໂອ້ຍ ກູໃຫ້ສັນຍາເຂົາໄດ້ທິດໜຶ່ງນີ້ ກູຄືຍັງມັກເມຍແທ້ ເວົ້າຂໍອະນຸຍາດນຳເດີເນາະ ກູຊິໜີບໍ່ ຫຼືວ່າຈັ່ງໃດ? ຄັນບໍ່ໜີພັດຢ້ານເສຍຄຳເວົ້າໂຕເອງ ບໍ່ໄດ້ ບັດນັ້ນໃຫ້ເຮັດຕາມໃຈໂຕເອງ ເຮັດແນວໃດໂຕເອງຊິມີຄວາມສຸກ. ເຮັດແນວໃດບັດນີ້? ບໍ່ຈັກເລີຍ. ເອົາແລ້ວ ແຕ່ຂ້ອຍກໍບໍ່ຢາກໃຫ້ກຳນົດໃຫ້. ຫຍັງຫັ້ນນະ? ໃຜ? ທາງນ້ອງນຸ່ງນີ້ບໍ່ຢາກໃຫ້ກຳນົດໃຫ້ປານນັ້ນ. ແນວໃດ ເອີ ເນາະ ແລ້ວແຕ່ຈິດໃຈ. ກຳນົດໃຫ້ມັນຊິເປັນຂໍ້ບີບບັງຄັບໂຕເອງ. ແບບໂຕເອງເພິ່ນຍັງມັກຢູ່ ແບບຄົບວ່າ ເອີ ໄດ້ເວົ້າກັບເພິ່ນ ມັນກໍບໍ່ໄດ້. ທາງປ່ຽນນະ ຄົນເຮົານີ້ບໍ່ມີໃຜປ່ຽນປຶບ ໄດ້ບາດດຽວດອກ ມັນຕ້ອງຄ່ອຍທີລະໜ້ອຍລະໜ້ອຍ ແບບວ່າຫີນມັນຍັງມີມື້ແວບມື້ຈ່ອຍ ນ້ຳຢາດໃສ່ເນາະ. ເວລາເຮົາໄປພົນຜ້າມັນກໍຍັງ ເວົ້າພື້ນນະ ຊິໃຫ້ລາວປ່ຽນປຶບບາດດຽວ. ເວົ້າຫຼາຍລາວຄິດຫຼາຍ. ຢ່າໃຫ້ເດ້. ເວົ້າພື້ນ ເວົ້າໃຫ້ກຳລັງໃຈລາວຫັ້ນແຫຼະ. ແມ່ນຢູ່ FC ກໍເຊຍຫຼາຍວ່າ ເວົ້ານີ້ທີນີ້ເນາະ ເມຍລາວບໍ່ໄດ້ຍິນນຳເດ້ນະ. FC ເພິ່ນກໍເຊຍວ່າໃຫ້ປະໂລດ ປະໂລດ ແມ່ນແຫຼະ ບ່າວໂອລິເພິ່ນຢູ່ກັບເມຍລາວຢູ່ ຫັ້ນນະ ແບບນີ້ນະ. ວ່າຊິໃຫ້ບ່າວໂອລິປະນີ້ມັນເປັນໄປບໍ່ໄດ້ເນາະ. ຂ້ອຍບໍ່ໄດ້ເຊຍໃຫ້ລາວປະ ຂ້ອຍນະຢາກໃຫ້ຮັກແພງກັນ ໃນໃຈຂ້ອຍຄວາມຈິງ. ກໍຢາກໃຫ້ຖືກກັນ ຢາກໃຫ້ປ່ຽນແປງເນາະ. ຢາກໃຫ້ເມຍລາວປ່ຽນຫາລາວ ແນວໃດມັນມຶນມັນເມົາກໍບໍ່ຢາກໃຫ້ກິນແລ້ວ. ຢາກໃຫ້ປ່ຽນ ຢາກໃຫ້ຮັກແພງກັນ ດູແລກັນໃນໃຈແຕ່ລະຄົນນະ. FC ທີ່ເພິ່ນເຊຍໃຫ້ປະ ເພິ່ນກໍຄິດວ່າເອື້ອຍມົດນະບໍ່ປ່ຽນແປງຊື່ໆ ຄັນປ່ຽນແປງແລ້ວກໍດີເນາະ ເອື້ອຍຈອຍ. ມີແຕ່ຜູ້ສະໜັບສະໜູນ ເຫັນບໍ່? ຫຼາຍຄົນເພິ່ນສົ່ງເງິນມາໃຫ້ເຈົ້າລົງທຶນ ກໍຍ້ອນຢາກໃຫ້ເຈົ້າຢູ່ຮັກແພງກັນຫັ້ນແຫຼະ. ບໍ່ໄດ້ໃຫ້ບໍ່ມື້ນີ້ ອ້າຍຈອຍ? ຍັງແລ້ວ ລາວຫົວເມຍລາວຢູ່ນຳເນາະ. ຄັນເມຍລາວບໍ່ຢູ່ນຳນີ້ຊິໃຫ້ບໍ່? ຊິໃຫ້ບໍ່ຈອຍ? ໂອ້ຍ ຊິໃຫ້ເນາະ. ບັງຄັບໃຫ້ລາວໃຫ້. ບໍ່ຈອຍຍົວໃຫ້ລາວໃຫ້. ເອົາ ນີ້ໃຫ້ລາວໃສ່ ຄ່ອຍມັນໃກ້ຊິແລ້ວ. ຄືໄວແທ້. ເອົາ ມີຫຍັງຢາກຖາມເພີ່ມເຕີມບໍ່ທີມງານ? ໃຫ້ບ່າວຈ້ອຍຖາມດູ. ໂອ້ ມັນບໍ່ຈົບຄລິບແລ້ວ. ຢາກໃຫ້ຈົບ. ຈະມາເບິ່ງທາງນີ້ ມື້ນີ້ບໍ່ຮູ້ວ່າຊິຕື່ນຫຼືບໍ່ຕື່ນພີ່ນ້ອງ. ເມື່ອວານນີ້ໄດ້ໄປຫາຫອຍເຊີຣີມາແກ້ມເຫຼົ້າ ໄດ້ກິນແລ້ວບໍ່ເມື່ອວານນີ້? ອຸປະກອນ ລຸ້ນບໍ່ໄດ້ອາບນ້ຳອາບໃນເລີຍ. ເມື່ອເຊົ້ານີ້ໄປຢືມເງິນເຂົາມາ 150,000. ໃຫ້ລາວພັກຜ່ອນກ່ອນພີ່ນ້ອງເນາະ ເມົາແຮງ ຄືວ່າ. ຂໍຈົບຄລິບລົງສ່ຳນີ້ກ່ອນເດີ. ງານຍັງສຳພາດຢູ່ເນາະ. ຂອງກິນໃນມື້ນີ້ ເລີຍຕັດສິນໃຈຊື້ໃຫ້ຊະ. ຊື້ໃຫ້ສະບາຍໃຈເນາະ ສອງກັບ. ເພິ່ນຊິໄດ້ສະບາຍໃຈ ເຈົ້າກໍຊິໄດ້ສະບາຍໃຈ. ສະແດງວ່າຕັ້ງແຕ່ມື້ຊືນນັ້ນເນາະ ຕັ້ງແຕ່ມື້ຊືນນັ້ນນີ້ຍັງບໍ່ໄດ້ຟັງເນາະ ດຽວນີ້ເວົ້າຄວາມຊື່. ມື້ຄິວລົດມີ ຕັ້ງແຕ່ມື້ເຂົາເຈົ້າແບບ ແມ່ນ ສີ່ມື້ນີ້ແລ້ວ. ສີ່ມື້ນີ້ບໍ່ທັນໄດ້ຟັງເລີຍ. ຕັ້ງແຕ່ສີ່ມື້ເດ້. ຊ່ວງແລ້ວເນາະ ຈັບຫາຍເຂົ້າໄປອີກ. ແມ່ນ ຂໍຈັກໜ້ອຍ ລາວມີສະຕິຂຶ້ນມາອີກ ລາວຕ້ອງກິນອີກ ເພາະວ່າລາວໄດ້ກິນເດ້ມື້ນີ້. ຄົນເຮົາຄຳໄດ້ກິນ ຖອນບໍ່? ມັນຕ້ອງຖອນໄດ໋. ຄົນເຮົາຄຳໄດ້ກິນ ລາວຂໍກິນມື້ນີ້ເນາະ. ແມ່ນ ເພື່ອຈະຄ່ຳມັນບໍ່ໄດ້ງ່າຍເດ້ ອັນນາຍຈ່ອຍເອີຍ ເບິດມື້ເດ້ມື້ນີ້ນະ. ເຈົ້າຊິຖອນຢູ່ບໍ່? ໃຫ້ ໃຫ້ລາວຖອນບໍ່? ບໍ່ແມ່ນຂໍກິນແຕ່ເທື່ອນີ້ເດ້ ເບິດມື້ມື້ນີ້. ລາວເວົ້າ ລາວໂທຫາຂ້ອຍມື້ເຊົ້ານີ້ ລາວເວົ້າວ່າລາວມີເລື່ອງຢາກເປີດເຜີຍ. ມີເລື່ອງຫຍັງຢາກເປີດເຜີຍມື້ນີ້? ລາວມາດູ. ຮະ? ລາວໄດ້ບອກເຈົ້າບໍ່? ມີຄວາມລັບບໍ່? ຈັ່ງວ່າຫັ້ນແຫຼ້ວ. ຄວາມລັບແຫຼະນັ້ນນະ. ຂ້ອຍເລີຍວ່າ ເອົ້າ ເປີດເຜີຍກັບພຸ້ນແຫຼະ ບັດຂ້ອຍເຂົ້າໄປພຸ້ນແຫຼະຈັ່ງເປີດເຜີຍວ່າ ນີ້ນະ ແລ້ວຂ້ອຍມາຮອດອັນໂຮງໝໍເມືອງນີ້ ລາວເວົ້າ ບັດຂ້ອຍແລ່ນເຂົ້າມານີ້ ບັດມາຖ້າຊຸມເຂົາເອື້ອຍເພິ່ນນີ້ ກັບອັນນີ້ ບັດມາບັດຫຼັບແລ້ວເນາະ. ເອີ ຈະຫາບໍ່ມາບໍ່ຕອນນັ້ນນະ? ແມ່ນ. ຂ້ອຍຄິດວ່າມາແຕ່ເຫິງ. ຍັງບໍ່ທັນໄດ້ເປີດເຜີຍຊ້ຳ ຫຼັບກ່ອນ. ເປີດເຜີຍບໍ່ທັນ. ເປີດເຜີຍບໍ່ທັນເນາະ ຫຼັບກ່ອນ. ຢູ່ ເຫຼົ້າຂຶ້ນແລ້ວເນາະ. ຈະເຮັດໄປໄດ້ແລ້ວບາດ. ຄັນລາວເມົາລາວຊິເວົ້າ ອຶ້ງເລີຍ. ໜຶ່ງເລີຍ. ລາວເວົ້າໄທໃສ່ເຈົ້າຢູ່ບໍ່ ເວລາລາວເມົາ? ເວົ້າກໍເວົ້າ ມັນເວົ້າເວົ້າ. ໂອ້ ເວົ້າແນວໃດນະ? ຄຳຕອນແລກເວົ້າໄທ ຈຳໄດ້ຢູ່ບໍ່? ມື້ວານນີ້ເນາະ ມື້ວານນີ້ຂ້ອຍກໍອຶ້ງບ່ອນໜຶ່ງ ບ່ອນວ່າເອື້ອຍມົດນີ້ລາວໃຫ້ອະໄພເຈົ້າ ເອື້ອຍມົດນີ້ໃຫ້ອະໄພເຈົ້າແບບໃດລາວ? ເນາະ. ເຈົ້າໄປເຮັດຫຍັງລະ ໃຫ້ລາວຮ້າຍ ຈຶ່ງວ່າໃຫ້ອະໄພ. ເຈົ້າຕ້ອງມີຄວາມຜິດເດ້ ຈັ່ງ ເຈົ້າມີຄວາມຜິດບໍ່? ກໍເຕືອນລາວແລ້ວໂຕນີ້ນະ ມື້ວານ. ໃຜຈະໃຫ້ອະໄພກັນເນາະ. ແມ່ນ ຫຼັງກ້ອງຂ້ອຍກໍເຕືອນລາວແລ້ວມື້ວານ ທັງຍາຍແມ່ມຸດນີ້ ເຕືອນລາວເດ້ ລາວເລີຍບໍ່ຢາກຟັງຂ້ອຍ. ມື້ວານນີ້ຂ້ອຍເວົ້າຫຍັງ ລາວກໍເລີຍບໍ່ຢາກຟັງ ລາວປົບ. ລາວຮ້າຍເຈົ້າບໍ່? ຄຳວ່າເຮົາອັນເວົ້ານັ້ນ ລາວຊິບໍ່ຄ່ອຍຢາກຟັງເດ້ບັດນີ້ ເພາະວ່າເຮົາຮູ້ເດ້ ເວົ້າງ່າຍໆຊະ ຄຳພວກຜູ້ຊາຍແນ່ນະ ເພາະວ່າເຮົາຮູ້ເລື່ອງຂອງລາວຢູ່ແລ້ວ ຕັ້ງແຕ່ຢູ່ໂຮງບານຢູ່ແລ້ວເນາະ. ອັນນັ້ນ ຖ້າວ່າຄືຊຸມເຂົາສາວນວນ ສາວມຸກນີ້ ລະເຂົາຍັງບໍ່ຈັກຫຍັງໃນເລື່ອງຂອງລາວນີ້ ໃນເລື່ອງທີ່ເງິນຄຳນີ້ ບາງເທື່ອນີ້ເຂົາເຈົ້າຊິໄປຕາມລາວຫັ້ນນະ ກໍບໍ່ຈັກເລື່ອງຈັກລາວນຳປານໃດ. ລາວກໍຄິດວ່າລາວຖືກຕະຫຼອດ ບາດນີ້ເຂົານຳເດ້. ແມ່ນບໍ່ ອ້າຍຈອຍ? ຢ້ານອ້າຍຈອຍນະຫຼົງຜິດ ຫຼົງຜິດ ເພິ່ນວ່າຢ້ານວ່າ ເຫັນວ່າເມຍໃຫ້ອະໄພລະ ໂຕເອງເປັນຄົນຜິດແລ້ວນີ້ ເມຍຈັ່ງໃຫ້ອະໄພ ຢ້ານລາວຫຼົງ. ເຈົ້າກໍຢ່າໄປຊື່ຫຼາຍ ບໍ່ໄດ້ໃດເນາະ. ເຫັນກໍ ວ່າຫວ່າງໃດມີຕໍ່ມີຫຍັງກໍຍ່າງເວັ້ນນີ້ແຫຼະເຮີ້ຍ. ເພາະວ່າໂດຍທີ່ວ່າທາງອ້າຍຈອຍນີ້ລາວບໍ່ໄດ້ຜິດຫຍັງເນາະ. ແມ່ນ. ລາວບໍ່ຮູ້ແນວປ່ຽນລາວວ່າ ລາວເວົ້າມື້ວານນີ້ກໍດີ ເພາະວ່າບໍ່ໄດ້ຜິດຫຍັງ. ບໍ່ໄດ້ປ່ຽນເນາະ. ເນາະ ຄລິບນີ້ກໍຊິປະມານນີ້ແຫຼະ ຖ້າຜິດພາດກໍຕ້ອງກາບຂໍໂທດຂໍອະໄພ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເນາະ.